ພິທີໂຮມຊຸມນຸມສະເຫຼີມສະຫຼອງ 70 ປີ ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ 14 ເມສາ 1955 ຫາ 14 ເມສາ 2025 ໄດ້ຈັດຂຶ້ນໃນວັນທີ 22 ເມສານີ້ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບັນດາສະຫາຍກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ບັນດາການນຳພັກລັດ, ອະດີດການນຳຂັ້ນສູງພັກລັດ, ພະນັກງານປະຕິວັດອາວຸໂສ, ບັນດາສະຫາຍເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ກະຊວງ, ອົງການ, ແຂວງ, ບັນດາການນຳຂັ້ນສູງຈາກພາກສ່ວນຕ່າງໆ, ພ້ອມດ້ວຍຊາວໜຸ່ມເຍົາວະຊົນ ແລະ ທຸກພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ພາຍຫຼັງສະຫາຍ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໃນນາມຈັດຕັ້ງກ່າວຈຸດປະສົງພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 70 ປີໃນຄັ້ງນີ້ ເພື່ອຫວນຄືນມູນເຊື້ອວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ, ເປັນການສ້າງຂະບວນການຄຳນັບຮັບຕ້ອນສາມວັນປະຫວັດສາດຂອງຊາດຂອງພັກ ແລະ ເພື່ອສຶກສາອົບຮົມໃຫ້ຊາວໜຸ່ມເຍົາວະຊົນຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ກັບທາດແທ້ ແລະ ມູນເຊື້ອອັນດີງາມຂອງຊາວໜຸ່ມ ພາຍໃຕ້ການນຳພາຂອງພັກແລ້ວ. ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຂຶ້ນກ່າວສຸນທອນພົດ, ເຊິ່ງມີເນື້ອໃນບາງຕອນສຳຄັນວ່າ, ເພື່ອສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ ທີ່ເຕັມໄປດ້ວຍບັນຍາກາດອັນເບີກບານມ່ວນຊື່ນ ແລະ ນ້ຳໃຈຟົດຟື້ນປະຕິວັດ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຕາງໜ້າໃຫ້ສູນກາງພັກ, ສະພາແຫ່ງຊາດ, ລັດຖະບານ ແລະ ສູນກາງແນວລາວສ້າງຊາດ ຂໍສົ່ງຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມສາມັກຄີຮັກແພງອັນສະໜິດສະໜົມ ແລະ ຄຳອວຍພອນໄຊອັນປະເສີດ ໄປຍັງບັນດາສະຫາຍອະດີດການນຳພັກລັດ, ນັກປະຕິວັດອາວຸໂສ, ວີລະຊົນແຫ່ງຊາດ, ນັກຮົບແຂ່ງຂັນໃນທົ່ວປະເທດ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ປະຊາຊົນລາວບັນດາເຜົ່າ ແລະ ພີ່ນ້ອງເຊື້ອສາຍລາວ. ສະຫຼຸບລວມຄວາມວ່າ, ຄະນະຊາວໜຸ່ມ, ຂະແໜງການຕ່າງໆຂອງລັດ, ອົງການຈັດຕັ້ງມະຫາຊົນ ແລະ ສັງຄົມ ຕ້ອງພ້ອມພຽງກັນສ້າງຊາວໜຸ່ມເຍົາວະຊົນ, ເຮັດແນວໃດໃຫ້ຮຸ່ນຄົນເຫຼົ່ານີ້ມີຄຸນສົມບັດ, ມີຄວາມສາມາດ ແລະ ເປັນເຈົ້າການປະກອບສ່ວນພັດທະນາປະເທດຊາດຢ່າງແຂງແຮງ, ເພື່ອຈະກາຍເປັນຜູ້ສືບທອດແຫ່ງຍຸກສະໄໝ, ສົມກັບຄຳຂະໜານນາມປະທານໄກສອນ ພົມວິຫານ ທີ່ວ່າ, ຊາວໜຸ່ມຈົ່ງເປັນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊແຫ່ງຍຸກສະໄໝພວກເຮົາ. ນົກອິນຊີກໍຕ້ອງແຂງແຮງ, ບິນໃຫ້ໄວ, ບິນໃຫ້ສູງ. ສິນໄຊກໍຕ້ອງມີຫຼ່ຽມ, ມີລາຍໃຫ້ຫຼາຍຂຶ້ນ. ຊາວໜຸ່ມຮຸ່ນກ່ອນແມ່ນເຮັດໄດ້ຫຼາຍ, ສາມາດປົດປ່ອຍປະເທດຊາດໄດ້ແລ້ວ. ຊາວໜຸ່ມຮຸ່ນປັດຈຸບັນຈະເຮັດຫຍັງແດ່? ຈະສືບຕໍ່ແນວໃດ ເພື່ອໃຫ້ສັງຄົມອີ່ມໜຳສຳລານ? ໂອກາດດັ່ງກ່າວ, ທ່ານ ທອງລຸນ ສີສຸລິດ ກໍໄດ້ໃຫ້ກຽດຂຶ້ນປະດັບຫຼຽນໄຊອິດສະຫຼະຊັ້ນສາມ ໃຫ້ຄະນະຊາວໜຸ່ມປະຊາຊົນປະຕິວັດລາວ ທີ່ມີຜົນງານດີເດັ່ນໃນການປະຕິບັດໜ້າທີ່ວຽກງານຊາວໜຸ່ມເຍົາວະຊົນປະຊາຊົນລາວບັນດາເຜົ່າໃນໄລຍະຜ່ານມາຢ່າງສົມກຽດ.